ທີ່ເຮືອນຊາຍສອງປອດໄພເດີ ເຮືອນແພ. ໜ່ວຍຊິວຫຍັງ ໜ່ວຍຊິວມາເປັນພາລະເຂົາແດ່ ໜ່ວຍຊິວລອຍນ້ຳບໍ່ເປັນເດ້. ຫົວໜ້າເອ ລຸງຄິດ ອາຈານຊ່ວຍເຫຼືອ ນັ່ງເຝົ້າ ຍົກແມ່ສູ້ໆ ແມ່ ລິເວີໄຊສອງ ອັນປອດໄພເດີ ເຮືອນແພຍັງຄືເກົ່ານີ້ ເຈົ້າຂອງເຮືອນແພເພິ່ນຍັງນັ່ງເຝົ້າເຮືອນແພຢູ່ນີ້. ເອີ ໂອເຄ ເຮງລະນີ້ ຂອງນາງຄຳນີ້ຖືວ່າບໍ່ຕິງຈັກໜ້ອຍເລີຍ ຂອງຜູ້ອື່ນນີ້ ງໍໄປແລ້ວ ງໍຕົ້ນດອກສະຕໍເບີຣີມາຫຍັງມັນຫັ້ນນະ. ນ້ຳເລີ່ມແຫ້ງລົງໜ້ອຍໜຶ່ງແລ້ວເນາະ ເພາະວ່າເຂົາເຈົ້າຫັ້ນແຈ້ງອັດເຂື່ອນ ອັດເຂື່ອນໃຫ້ແລ້ວ ແຕ່ວ່າໃຫ້ນ້ຳແຫ້ງຕອນແລງຫັ້ນ ແລ້ວກໍຊິເອົາເຄື່ອງ ຂົນເຄື່ອງອອກ ແລ້ວເຂົາກໍຊິປ່ອຍອີກຕື່ມເທື່ອໜຶ່ງວ່າຊັ້ນ. ເປັນລົດ ຍັງລົດຮຸນໄດ ຍັງລົດໄຟຟ້າຍັງອອກບໍ່ໄດ້ເທື່ອ ຍັງລົດສອງສາມຄັນນີ້ແຫຼະ. ແລ້ວກໍເປັນຕູ້ເຢັນຕູ້ແຊ່ກໍມັດຈອງໃສ່ຕົ້ນໄມ້ໄວ້ເນາະ. ອັນນີ້ແມ່ນຟິກເຊີເດີ ຈອງຢູ່ຕົ້ນໄມ້ພຸ້ນ. ເຮືອນແພເຮົາຍັງປອດໄພຢູ່ເດີ ລິເວີໄຊສອງ.